ສະບາຍດີ ກາບທັກທາຍສະບາຍດີພໍ່ແມ່ພີ່ນ້ອງສູ່ຜູ້ສູ່ຄົນເດີ ພີ່ນ້ອງເອີຍ. ພົບພໍ້ກັບແກ້ວວິໄລອີກແລ້ວພີ່ນ້ອງ ມື້ນີ້ຊິພາພີ່ພານ້ອງໄປສຳພາດພີ່ໆນ້ອງໆເນາະ ທີ່ວ່າເຮັດງານຮ່ວມກັນແຖວນີ້ແຫຼະ ໃກ້ໆເນາະ ວ່າເປັນຫຍັງເກີດອີ່ຫຍັງຂຶ້ນເນາະ ຈັ່ງວ່າພາກັນຍົກຍ້າຍເນາະ. ດຽວເຮົາຈະໄປສຳພາດແຕ່ລະຄົນເນາະ ວ່າເປັນຍ້ອນຫຍັງ ເກີດອີ່ຫຍັງຂຶ້ນເນາະ ພີ່ນ້ອງເນາະ. ໄປສຳພາດຄົນແລກກັນເລີຍພີ່ນ້ອງ. ສະບາຍດີ ສະບາຍດີພີ່ນ້ອງເນາະ. ມື້ນີ້ ສະບາຍດີ ມື້ນີ້ຊິມາສຳພາດເອື້ອຍຂ້ອຍວ່າ ເປັນຫຍັງຈັ່ງໄດ້ເຊົາຂາຍຂອງເນາະ ວ່າເກີດຈາກຫຍັງເນາະ. ເກີດຈາກວ່າເຂົາຍົກເລີກສັນຍາຈ້າ ເຂົາຈະເອົາພື້ນທີ່ຄືນ. ເຂົາຈະເອົາພື້ນທີ່ຄືນ. ເປັນຫຍັງເຂົາຈະເອົາພື້ນທີ່ຄືນ? ເຂົາຊິເຮັດຫຍັງ? ເຂົາຈະຂະຫຍາຍພື້ນທີ່ຂາຍຂອງ. ໂອ້ ເຂົາຊິ ຈະບໍ່ມີສູນອາຫານແລ້ວ ຂອງແມັກໂຄຈະລັນຈ້າ. ຢູ່ນີ້ມານີ້ຈັກປີແລ້ວຢູ່ນີ້? ຢູ່ນີ້ມາຕັ້ງແຕ່ອາຍຸ 20. ປ້າ ຕັ້ງແຕ່ອາຍຸ 20 ພຸ້ນໃດ໋ພີ່ນ້ອງເອີຍ. ຢູ່ເປັນສາວຍັນເຖົ້າ. ໂອ້ຍ ເຖົ້າຈັ່ງໃດພີ່ນ້ອງ ເບິ່ງຕິນີ້ ຍັງເອາະໆຢູ່ພີ່ນ້ອງເອີຍ. ດຽວ ເປັນຈັ່ງໃດຄວາມຮູ້ສຶກ? ຄວາມຮູ້ສຶກບໍ່? ແມ່ນ ຄວາມຮູ້ສຶກເປັນຈັ່ງໃດທີ່ວ່າຢູ່ມາຫຼາຍປີແລ້ວ ກໍ ມັນກໍໃຈຫາຍເນາະ. ກໍແບບກະທັນຫັນເນາະ ແນວໃດ? ແມ່ນ ເພາະເຂົາແຈ້ງຍົກເລີກກະທັນຫັນ. ໂອ້ ກໍແຈ້ງຍົກເລີກວັນທີເທົ່າໃດ? ວັນທີ 1 ບໍ່? ແມ່ນບໍ່? ແມ່ນໆ. ເອີ ແຈ້ງຍົກເລີກວັນທີ 1 ຂາຍຮອດວັນທີ 9. ຂາຍຮອດວັນທີ 9 ເດືອນ ເດືອນພຶສຈິການີ້. ເດືອນພຶສຈິກາເນາະ. ໂອ້ ແລ້ວເຮັດຈັ່ງໃດຕໍ່ບັດນີ້ ຊິໄປ ກໍໄປຫາພື້ນທີ່ຂາຍໃໝ່ຊັ້ນຕົວະ ບໍ່ຊັ້ນກໍກັບບ້ານຊະຕິ. ຫາພື້ນທີ່ຂາຍໃໝ່ ຫຼືວ່າກັບບ້ານເນາະ. ແມ່ນ. ແຕ່ວ່າຕ້ອງດຳເນີນທຸລະກິດກ່ອນແມ່ນບໍ່? ທຸລະກິດນີ້ ເຈົ້າຂາຍຫຍັງປັດຈຸບັນນີ້? ຂາຍກຸຍຊາຍ ຂາຍໄອຕິມ. ມາເດີພີ່ນ້ອງ ຝາກມາກິນໄອຕິມ ມາກິນກຸຍຊາຍເດີ. ຂາຍຮອດວັນທີ 9 ເດີຈ້າ. ເອົາ ຈັ່ງໃດກໍຝາກມາອຸດໜູນເພິ່ນເດີ ນີ້ເດີ ເພິ່ນຂາຍກຸຍຊາຍ ຂາຍໄອຕິມ ເພິ່ນວ່າ. ຊິໄປ ມີແຜນການຊິໄປເປີດຢູ່ໃສແລ້ວບໍ່ດຽວນີ້? ຫາພື້ນທີ່ກ່ອນ. ຍັງຫາພື້ນທີ່ເນາະ. ສະແດງວ່າຍັງມີແຜນການຢູ່ແມ່ນບໍ່? ຈະໄປຫາພື້ນທີ່ຂາຍຂອງ. ໂອເຄເນາະທຸກຄົນເນາະ. ຖືວ່າຄົນແລກຖືວ່າຜ່ານໄປເນາະ. ດຽວໄປຖາມຄົນທີສອງກັນ. ບາຍບາຍ. ບາຍບາຍງາມໆເລີຍຕິ. ບາຍບາຍຈ້າ. ໂອ້ ຍິ້ມໆໆໆ ນີ້ ນີ້ເນາະພີ່ນ້ອງເນາະ ຟູດຄອດທີ່ເພິ່ນຈະຣີໂນເວດເນາະ ທີ່ວ່າເອື້ອຍເພິ່ນໃຫ້ຄຳແນະນຳທຸກຢ່າງເນາະ ທີ່ວ່າເຮົາສຳພາດເອື້ອຍເພິ່ນທຸກຢ່າງ. ແລ້ວກໍຈະມີຮ້ານຄ້າ ແຕ່ລະຮ້ານຄ້ານີ້ ເຂົາຈະຍົກເລີກເບິດເນາະພີ່ນ້ອງເນາະ ເຂົາຈະເຮັດໃໝ່ຫັ້ນນະເນາະທຸກຄົນ. ເຮົາກໍເລີຍສຳພາດເອື້ອຍເພິ່ນທຸກຢ່າງນີ້ເນາະ. ກະຮ້ານເຮົາ ໜຶ່ງໃນຫັ້ນກະຮ້ານເຮົາກະໄດ້ຍ້າຍຄືກັນເນາະທຸກຄົນເນາະ ກະຊິໄດ້ຍ້າຍຄືກັນຫັ້ນນະ ແຕ່ວ່າກະຍັງບໍ່ຮູ້ວ່າຊິລົງໄປຢູ່ຈຸດໃດເນາະ ເພາະວ່າຕອນນີ້ຢູ່ແບບຢູ່ຟູດຄອດຂ້າງບົນຂອງແມັກໂຄ ແລ້ວວັນທີ 9 ນີ້ເຂົາຈະໃຫ້ຍ້າຍອອກເນາະ. ແຕ່ວ່າຮ້ານຂອງແກ້ວນີ້ກະ ຮ້ານຂອງເຈົ້ານາຍແກ້ວນີ້ກະອາດຈະແບບວ່າຍ້າຍເນາະ ຍ້າຍລົງໄປຢູ່ແຖວລຸ່ມ ເພາະວ່າຢູ່ເບື້ອງລຸ່ມມັນຈະມີເປັນຕະຫຼາດນັດ ເປັນອັນນັ້ນນະທຸກຄົນ ອາດຈະໄດ້ຍ້າຍລົງໄປຢູ່ລຸ່ມເນາະ ອາດຈະບໍ່ໄດ້ຍ້າຍໄປໄກຈາກນີ້ເນາະ. ກະຕິດຕາມເບິ່ງນຳກັນແຫຼະພີ່ນ້ອງ ວ່າຊິໄດ້ໄປຢູ່ຈຸດໃດເນາະ. ກະຢູ່ນີ້ມາປະມານ 2 ປີແລ້ວເດ້ ຢູ່ນີ້ກະໄດ້ ແຕ່ວ່າພີ່ໆທີ່ວ່າເຮົາສຳພາດໄປນະ ກະລາວຢູ່ຫຼາຍປີເນາະພີ່ນ້ອງເນາະ ຄືເພິ່ນເວົ້າຫັ້ນແຫຼະ ຢູ່ແຕ່ນ້ອຍຈົນໃຫຍ່ ຢູ່ໃນນີ້ເນາະ ກະມີຄວາມຄິດຮອດຄືເພິ່ນວ່າເນາະ ມີຄວາມຄິດຮອດ ແລ້ວກະ ຊິວ່າຈັ່ງໃດວະ ກະໃຈຫາຍກັນແຫຼະເນາະພີ່ນ້ອງເນາະ ເພາະວ່າຢູ່ຊື່ໆເຂົາກະແຈ້ງມາໂລດເນາະ ເຮົາກະມີຄວາມຄິດຮອດໃນທີ່ທຳງານທີ່ເຄີຍຢູ່ມາຫຼາຍປີຫັ້ນນະ ກະປົກກະຕິເນາະທຸກຄົນເນາະ ເຊິ່ງທຸກຄົນກະຄືຊິແບບວ່າ ຄິດຄືກັນຫັ້ນແຫຼະ ຂະໜາດເຮົານີ້ນະ ແບບວ່າມາເຮັດວຽກເຮັດງານນີ້ ເວລາເຮົາກັບບ້ານ ເຮົາກະຍັງມີຄວາມຄິດຮອດເນາະທຸກຄົນ ຫຼືວ່າຍ້າຍງານ ຍ້າຍຫຍັງ ຍ້າຍຫ້ອງຫຍັງກະແລ້ວແຕ່ ເຮົາຈະມີຄວາມຄິດຮອດ. ນີ້ເຂົາເຈົ້າກະຄືກັນແຫຼະເນາະທຸກຄົນ ກະໃຊ້ເວລາ ກະສ່ຳບ້ານເນາະ ຢູ່ນີ້ກະໄດ້ ມາຢູ່ເທົ່າໃດປີແລ້ວ ກໍສຸດທ້າຍກໍຕ້ອງໄດ້ໄປຫາໝ່ອງໃໝ່ ກໍຄືຜູ້ບາງຄົນເນາະ ຮ້ານບາງຮ້ານກໍໄດ້ຍ້າຍ ແລ້ວກໍໄດ້ກັບບ້ານເລີຍ ບາງຄົນກໍໄດ້ ບາງຄົນກໍຍ້າຍໄປຂາຍບ່ອນອື່ນ.